ສະບາຍດີ, ວິດີໂອນີ້ຈະພານັກຮຽນມາຮຽນຮູ້ ແລະ ແກ້ບົດຝຶກຫັດວິຊາຄະນິດສາດຊັ້ນ ມ.2 ເຊິ່ງຈະພານັກຮຽນມາແກ້ຂໍ້ທີ 1 ຢູ່ໃນບົດທີ 6. ສຳລັບຂໍ້ທີ 1 ນີ້ ຂໍ້ A ຂໍ້ B ເຮົາໄດ້ແກ້ຢູ່ໃນຄລິບກ່ອນແລ້ວ. ມາຄລິບນີ້ຈະພານັກຮຽນເຮົາມາແກ້ສະເພາະຂໍ້ C ເທົ່ານັ້ນ. ສຳລັບຫົວຂໍ້ນີ້ເພິ່ນວ່າໃຫ້ຄິດໄລ່ແລ້ວຂະຈອນເລກສ່ວນລວມນີ້ເນາະ, ແລ້ວຂໍ້ C ນີ້ເພິ່ນໃຫ້ມາເປັນ 2 ສ່ວນ 7 ບວກໃຫ້ 13 ສ່ວນໃຫ້ 28. ເລກສ່ວນດັ່ງກ່າວນີ້ແມ່ນເຮົາຈະນຳໃຊ້ສູດ A ສ່ວນ B ບວກໃຫ້ C ສ່ວນ B ພູດຄືກັນ, ເຮົາຈະຮັກສາພູດຕົວດຽວ, ຮັກສາຕົວດຽວຄື B ແລະ ເອົາຈຳນວນພູດຂອງສອງເລກສ່ວນນັ້ນມາບວກເຂົ້າກັນ ຄື A ບວກໃຫ້ C ນະ. ແຕ່ວ່າເຮົາມາເບິ່ງເລກສ່ວນທີ່ເຮົາກຳລັງຈະແກ້ນີ້ ຖືວ່າພູດຍັງບໍ່ຄືກັນເທື່ອ. ສະນັ້ນກ່ອນຊິໃຊ້ສູດຕົວນີ້ໄດ້ ເຮົາຕ້ອງໄດ້ຜັນປ່ຽນໃຫ້ພູດຂອງສອງເລກສ່ວນນີ້ຄືກັນກ່ອນ. ແລ້ວເຮົາຈະເຮັດແນວໃດພູດຈຶ່ງຄືກັນ? ສຳລັບເລກສ່ວນທີ 1 2 ສ່ວນ 7 ນີ້ ເຮົາມາເບິ່ງວ່າເຮົາຈະເຮັດແນວໃດເພື່ອໃຫ້ພູດຂອງເລກສ່ວນທີ 1 ນີ້ເທົ່າກັບ 28 ນີ້ນະ ຄືເລກ 7 ນີ້ ເຮັດແນວໃດຈຶ່ງເທົ່າກັບ 28? ເຮົາຕ້ອງໄດ້ຄູນ 4 ເຂົ້າໄປ, ແຕ່ວ່າຢ່າລືມວ່າຄູນ 4 ໃສ່ທາງລຸ່ມແລ້ວຕ້ອງໄດ້ຄູນ 4 ໃສ່ທາງເທິງອີກນະ ຫຼືວ່າຄູນ 4 ໃສ່ພູດແລ້ວຕ້ອງໄດ້ຄູນ 4 ໃສ່ຈຳນວນພູດອີກ ແລ້ວຈຶ່ງບວກໃຫ້ນະ ບວກຕົວນີ້ແມ່ນຕົວເທິງນີ້ 13 ສ່ວນໃຫ້ 28 ນີ້ຂຽນຄືນ ແລະ ຈຶ່ງເທົ່າກັບ 2 ຄູນ 4 ໄດ້ 8 ສ່ວນໃຫ້ 7 ຄູນ 4 ກໍໄດ້ 28 ແລະ ຈຶ່ງບວກ 13 ສ່ວນ 28 ກໍຂຽນ 13 ສ່ວນໃຫ້ 28. ມາຮອດນີ້ຖືວ່າພູດຂອງສອງເລກສ່ວນນີ້ຄືກັນແລ້ວ, ເຮົາສາມາດນຳໃຊ້ສູດດັ່ງກ່າວນີ້ໄດ້ນະ. ເຮົາຮັກສາພູດຕົວດຽວເປັນ 28 ເອົາຈຳນວນພູດນີ້ບວກເຂົ້າກັນຄື 8 ບວກໃຫ້ 13 ແລະ ຈຶ່ງເທົ່າກັບ 8 ບວກໃຫ້ 13 ນີ້ໄດ້ຢູ່ 21 ສ່ວນໃຫ້ 28 ນະ. ມາຮອດນີ້ເຮົາກໍຂະຈອນ ຫຼືວ່າຮ່ອນຕໍ່ໄປ. 21 ນີ້ສາມາດຂຽນເປັນ 7 ຄູນ 3 ໄດ້ ເພາະວ່າ 7 3 21. 28 ນີ້ສາມາດຂຽນເປັນ 7 ຄູນໃຫ້ 4 ໄດ້ ເພາະວ່າ 7 4 28. ມາຮອດນີ້ເລກ 7 ທັງເທິງທັງລຸ່ມນີ້ເຮົາກໍຫານອອກ, ສຸດທ້າຍຍັງເຫຼືອ 3 ສ່ວນ 4. ສະແດງວ່າເລກຂໍ້ນີ້ 2 ສ່ວນ 7 ບວກໃຫ້ 13 ສ່ວນ 28 ນີ້ ເທົ່າກັບ 3 ສ່ວນ 4.